ມີຕູ້ຊິເປີດ. ຄິດວ່າແບບຊຸນ້ອງນີ້ ຄືງານບຸນກິນງານແບບນີ້ນີ້ ຄືຕົວຢ່າງວ່າ ຜູ້ໃດມີຊູ້ມີແຟນກໍມາຫາກັນບໍ່ແມ່ນບໍ່? ແບບມື້ບຸນມາຫາໄດ້. ແຕ່ຂ້ອຍບໍ່ມີ. ແຕ່ວ່ານ້ອງນະບໍ່ມີ? ບໍ່ມີ. ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທພີ່ນ້ອງເອີຍ. ມື້ນີ້ກໍຢູ່ກັບຊ່ອງບ່າວຜູ້ໄທຄືເກົ່າພີ່ນ້ອງເນາະ. ມື້ນີ້ບ່າວຜູ້ໄທຊິພາ FC ມາຫານ້ອງສາວລານພີ່ນ້ອງເອີຍເນາະ ກັບທີມງານ. ມື້ນີ້ເດີນທາງມາສາມຄົນພີ່ນ້ອງເອີຍ ມີບ່າວໄກ່ ແລ້ວກໍບ່າວໂກຍພີ່ນ້ອງ ເພື່ອຊິພາ FC ມາຫານ້ອງສາວລານ ແລ້ວກໍມາທັກທາຍສະບາຍດີນ້ອງເນາະ. ເປັນຈັ່ງໃດກໍຝາກ FC ເນາະ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຜູ້ໄທແດ່ພີ່ນ້ອງເອີຍເນາະ. ເປັນຈັ່ງໃດກໍຕິດຕາມຮັບຊົມນຳກັນພີ່ນ້ອງເອີຍ. ກຳລັງຊິຂຶ້ນຢູ່ເທິງເຮືອນຂອງນ້ອງສາວລານເນາະ. ນີ້ພຸ້ນລະ ເຮືອນນ້ອງສາວລານ ເຮືອນນ້ອຍໆພີ່ນ້ອງເອີຍ ຫຼັງບໍ່ໃຫຍ່ພີ່ນ້ອງເອີຍ. ເປັນຈັ່ງໃດກໍໄປຕິດຕາມຮັບຊົມນຳກັນພີ່ນ້ອງເນາະ. ໂຕພີ່ນ້ອງເອີຍ ໂອ້ ເຄື່ອງຂອງເພິ່ນຕາກ ຄືຊິແມ່ນຫາກະຊັກເຄື່ອງບໍ່ ນ້ອງສາວລານນີ້ພີ່ນ້ອງ. ໂອ້ ສະບາຍດີພໍ່. ສະບາຍດີ. ໂອ້ຍ ລູກສາວຢູ່ເຮືອນບໍ່ ລູກສາວ? ຢູ່. ຢູ່ເຮືອນເນາະ. ໂອ້ ບໍ່ໄດ້ອອກຮົ້ວອອກສວນບໍ່? ຫາກະມາແຕ່ສວນແຫຼະ. ອໍ ເບິດລຳ ໄປປູກມັນເບິດລຳ. ປູກມັນ? ໂອ້ ປູກຢູ່ໃນຕາມທາງ. ອໍ ສວນຢູ່ແຄມທາງຫັ້ນ. ຫ້ວຍ ມື້ນີ້ທີມງານຊິໄປຫາລູກສາວເຈົ້າໄດ໋ມື້ນີ້. ເອີ ກໍໄປ. ໄປໄດ້ຕິ? ໄດ້. ເອີ ຢ້ານວ່າບໍ່ໄດ້ ມັນກໍຕັນ ບໍ່ໄດ້ຕັນເນາະ. ແມ່ນຫຍັງ? ເອີ ແມ່ນຫຍັງກໍຕັນ? ຄະລຳ. ຄະລຳ. ເອີ ຄະລຳ ຄະລຳເນາະ. ພໍ່ເພິ່ນວ່າອະນຸຍາດໃຫ້ຂຶ້ນ ໃຫ້ທີມງານຂຶ້ນ ກໍເລີຍຊິໄດ້ຂຶ້ນນະພີ່ນ້ອງ. ອາກາດໜາວ. ໂອ້ ບ່າວໄກ່ກັບບ່າວໂກຍເພິ່ນຂຶ້ນຢູ່ເທິງພີ່ນ້ອງເນາະ. ກໍຄືເກົ່າ ເຮືອນນ້ອງສາວລານກໍຄືເກົ່າເນາະພີ່ນ້ອງເນາະ. ກໍເຮືອນນ້ອຍໆນີ້ລະພີ່ນ້ອງ. ອັນນີ້ເປັນເຮືອນຄົວເພິ່ນເນາະ ຄື FC ໄດ້ເຫັນຢູ່ໃນຄລິບຂອງບ່າວໄທປ່ອຍ ຫຼືວ່າຄລິບຂອງທີມງານເນາະພີ່ນ້ອງເນາະ. ນີ້ເປັນເຮືອນນ້ອຍໆ ເຮືອນບໍ່ໃຫຍ່ພີ່ນ້ອງເອີຍ. ດຽວບ່າວໄທຊິຂຶ້ນໄປຫາທີມງານຢູ່ເທິງພີ່ນ້ອງເອີຍ ທັກທາຍນ້ອງສາວລານເນາະພີ່ນ້ອງເນາະ. ຂໍອະນຸຍາດຂຶ້ນເດີ ເຈົ້າຖິ່ນເຈົ້າຖານ. ທີມງານນັ່ງ ໂອ້ ໂອ້ຍ ຄືຂຶ້ນໄວແທ້ທີມງານເຮົານີ້. ສະບາຍດີເດີພີ່ນ້ອງ. ຫາກະມາ ຫາກະມາ. ທີມງານນີ້ມີແຕ່ຜູ້ຫຼໍ່ໆເນາະ ມີແຕ່ຂ້ອຍລະຂີ້ເລ. ໂອ້ຍ ໄປເວົ້າແນວນັ້ນ. ສະບາຍດີບ່າວໂກຍ. ສະບາຍດີ. ໂອ້ຍ ໃນຊ່ອງນະ ຄືວ່າເຮັດໃໝ່ຕະຫຼອດ. ໂອ້ຍ ກໍເປັນຄົນໃໝ່ຕະຫຼອດແຫຼະເນາະ. ນີ້ ຄົນເກົ່າບໍ່ສຳຄັນ. ເອີຍ ຊື່ຊ່ອງນັ້ນກໍ ວິຖີຊີວິດຊົນນະບົດລາວ. ວິຖີຊີວິດ. ຊ່ອງໃໝ່ ແມ່ນ ຊ່ອງໃໝ່ອີກແລ້ວ. ຊົນນະບົດລາວ ຕົວໄທເນາະ. ຕົວໄທ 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 ພີ່ນ້ອງ ຝາກ FC ໄປຕິດຕາມເນາະ ເດີເນາະ. ຕອນນີ້ 6,000 ແລ້ວ ເອີຍ 600 500 ເນາະ. 600 600 ແລ້ວ. ໂອ້ ພີ່ນ້ອງເອີຍ 600 ຫຼຽນ. ຝາກ FC ໄປຕິດຕາມເດີພີ່ນ້ອງເອີຍ. ຜູ້ຕິດຕາມ 600 ຄົນ. ໂອ້ ນີ້ກໍແມ່ເພິ່ນ. ສະບາຍດີແມ່. ສະບາຍ ສະບາຍດີ. ອໍ ບໍ່ໄດ້ອອກສວນຕິ? ບໍ່. ບໍ່ໄດ້ອອກສວນ ພັກຜ່ອນມື້ນີ້ ພັກຜ່ອນເນາະ. ມື້ໃດກິນງະ ຄືວ່າທາງບ້ານຄືວ່າເປີດຕູ້ຕຶມໆຢູ່? ມື້ອື່ນ. ໂອ້ຍ ມື້ອື່ນ. ໄດ້ຫຍັງ ໄດ້ງົວຫຼືຄວາຍ? ງົວ. ກິນງົວ. ເອີ ເອີ ທີມງານວ່າຊິມາກິນນຳກັນໄດ້ຢູ່ຕິ? ໄດ້ບໍ່? ທີມງານຊິມານີ້ ມາກິນໄດ້ບໍ່? ໄດ້ ໄດ້. ໂອ້ຍ ແມ່ເຖົ້າບໍ່ຂຶ້ນແລ້ວ ເອີ ນີ້ເນາະ ມາຖ່າຍຫຍັງແມ່ເຖົ້ານະເອີຍ. ສະບາຍດີ. ສະບາຍດີ. ແຕ່ງຕົວງາມເນາະມື້ນີ້ເນາະ. ງາມຄືເກົ່າ. ຊິໄປຮັບຜູ້ບ່າວມາກິນງະບໍ່? ແຕ່ງຕົວງາມ. ມີແລ້ວບໍ່ ຜູ້ບ່າວຊິມາກິນງະນະ ມີແລ້ວບໍ່? ບໍ່ມີຜູ້ບ່າວເລີຍ. ບໍ່ໄດ້ນັດບໍ່? ບໍ່ໄດ້ນັດ ບໍ່ໄດ້ນັດຜູ້ບ່າວບໍ່? ບໍ່ມີ. ບໍ່ມີ. ເອີ ບໍ່ມີຜູ້ບ່າວຊ້ຳ. ມີແຕ່ຊຸອ້າຍລະຊິມາ ທີມງານຊຸອ້າຍນີ້ມາກິນ. ຕັ້ງແຕ່ໄປຖ່າຍຄລິບມານະ ກໍຍັງບໍ່ມີຜູ້ບ່າວຄືເກົ່າບໍ່? ບໍ່. ໂສດຄືເກົ່າເນາະ. ໂສດ. ຍັງໂສດຄືເກົ່າ. ປ້າດໂທ້ ພີ່ນ້ອງເອີຍ ນ້ອງສາວລານ. ໂສດ ສູງຍາວອາດລາດ ອັນນີ້ແຫຼະ ສູງຍາວອາດລາດເນາະ. ສູງຍາວຂາວດີ ພີ່ນ້ອງເອີຍ. ບຸນຮ້ອຍສຸດຍອດ ແຖມຍັງໂສດອີກ ພີ່ນ້ອງເອີຍ. ຄ່າດອງພໍ່ເພິ່ນວ່າມື້ນັ້ນວ່າ 50 ລ້ານ. ຄ່າດອງ 50 ລ້ານບໍ່ນີ້? ແພງ. ບໍ່ແພງ 50 ລ້ານ ແຕ່ວ່າ ຄັນວ່າຖືກໃຈອີກກໍຂໍຫຼຸດກໍໄດ້ເພິ່ນວ່າ. ເອີ ຫຼຸດລົງອີກກໍໄດ້ເພິ່ນວ່າ. ບາງທີໄປນຳກໍໄດ້ ບໍ່ເອົາຄ່າດອງຈັກກີບກໍໄດ້. ເພິ່ນວ່າ 50 ລ້ານໃນກໍລະນີທີ່ວ່າບໍ່ມີຖ້ວຍມີບ່ວງບໍ່ ຫຍັງຮີດຫັ້ນນະ. ເອີ ແບບບໍ່ມີແບບຮີດ ໝໍ້ ບໍ່ມີໝໍ້ ບໍ່ມີຫຍັງຫັ້ນນະ. ເພິ່ນຊິເອົາຂອງເພິ່ນເອງເລີຍ. ເອີ ເພິ່ນຊິໄປຊື້ເອົາ. ອໍ. ຖ້າວ່າມີໝໍ້ມີອີ່ຫຍັງເຄື່ອງເກົ່າຂອງແກ່ແລ້ວກະ 30 ລ້ານເພິ່ນວ່າ ຄ່າດອງ. ມື້ນັ້ນເພິ່ນເວົ້າ. ສະແດງວ່າເພິ່ນເອົາເງິນ 50 ລ້ານແລ້ວກະ ເອົາໄປຊື້. ແລ້ວຢູ່ຫັ້ນເລີຍ. ແມ່ນໆ ຄ່າດອງແທ້ໆ 30 ລ້ານນີ້ແຫຼະເພິ່ນວ່າ ພີ່ນ້ອງເອີຍ. ເພິ່ນເວົ້າຊື່ໆວ່າ 50 ກໍຍ້ອນວ່າເພິ່ນຊິໄປຊື້ເຄື່ອງຊື້ຂອງອີກຫັ້ນນະ. ອາກາດໜາວຫຼາຍເນາະ. ໜາວບໍ່? ໜາວ. ໂອ້ຍ ເອົາຢູ່ບໍ່ຄົນກອດໜາວໆນີ້? ຢາກເອົາແຕ່ບໍ່ມີ. ຢາກເອົາແຕ່ບໍ່ມີ. ໂອ້ຍ ຂ້ອຍຊິສະໝັກກ່ອນບໍ່ເນາະ ສະໝັກກ່ອນ FC ຊະບໍ່ເນາະ. ເບິ່ງເຮືອນຊານຂອງເພິ່ນພີ່ນ້ອງ ສະບາຍ ເວລາຜູ້ບ່າວມາກະສ່ອງທາງນີ້ກ່ອນກໍໄດ້ ຈັ່ງຂຶ້ນມາເຮືອນວ່າມີຜູ້ສາວນອນ ຫຼືວ່າບໍ່ມີເນາະ. ເອີ ສ່ອງທາງຕາລ່າງ. ແມ່ນ ສ່ອງມາທາງຕາລ່າງກ່ອນ. ໜາວຢູ່ຕິ ນອນກາງຄືນນະ? ໜາວ. ໂອ້ ໃສຜ້າຫົ່ມນ້ອງ? ຢູ່ຕູ້. ຢູ່ຕູ້ ໂອ້ ຢູ່ຕູ້ຫະ. ໄດ້ຜ້າຫົ່ມໃໝ່ໄດ້ມື້ນັ້ນໄດ໋. ໂອ້ ຜ້າຫົ່ມເບົາ ເບົາໄກເອົາມາ. FC ເພິ່ນຊື້ໃຫ້. ໂອ້ ຍັງແຕ່ບໍ່ມີອັນຜູ້ກອດເນາະ. ຂາດແຕ່ຄົນກອດ ຜ້າຫົ່ມເສື່ອໝອນນີ້ໄດ້ເບິດແລ້ວ ຍັງຂາດແຕ່ຄົນກອດພີ່ນ້ອງເອີຍ. ຢາກໄດ້ຢູ່ຕິນ້ອງລ້ານ? ຢາກໄດ້ຢູ່. ຢ່າ ຟ້າວສະໝັກເດີພີ່ນ້ອງເດີ. ບັດແດດສ່ອງມານະກະ ລູກສາວດຽວ ເນາະ ເຫັນເປັນ ແດດສ່ອງມາຢູ່ເນາະ ເປັນປ່ອງເປັນປ່ອງຢູ່. ແມ່ນ. ເຮືອນເພິ່ນກັນ ແອທຳມະຊາດພີ່ນ້ອງເອີຍ. ເປີດແອຕະຫຼອດ 24 ຊົ່ວໂມງ. ທັງແອຮ້ອນທັງແອເຢັນ. ປັບເອງເນາະ. ປັບຕາມທຳມະຊາດ. ມີຢູ່ບໍ່ FC ແສນຫ້າ ນ້ອງລ້ານ ເຫັນບໍ່? ບໍ່ເຫັນ. ເອີ ບໍ່ເຫັນບໍ່? ແມ່ນບໍ່? ບໍ່ເຫັນ. ແມ່ນ. ຢ້ານບໍ່ໄດ້ຮັບ. ແມ່ນວ່ານ້ອງບໍ່ໄດ້ຮັບເປັນເພື່ອນບໍ່ຈັກ. ຄືວ່າສຸດທ້າຍກໍເອົາເຟສເອົາຫຍັງໃຫ້ຢູ່ເດ້ ຫຼືວ່າເພິ່ນບໍ່ທັກຫາບໍ່ ຫຼືຈັ່ງໃດເນາະ? ນ້ອງເປັນຢູ່ຕິວ່າ ອັນ ລົມກັບຄົນໄທນະ ເປັນຢູ່ຕິ? ບໍ່ເປັນ. ບໍ່ຮູ້ຊ້ຳພາສາໄທ. ບໍ່ຮູ້ພາສາໄທ. ຜົມຊອບຄຸນນະ. ຮູ້ຈັກພາສາໄທ. ມັນກໍຄ້າຍໆກັບລະ ຄືກັນກັບລາວນີ້ເນາະ. ແມ່ນ ຄ້າຍໆກັນ ເວົ້າລາວເວົ້າຫຍັງກໍເຂົ້າໃຈກັນຢູ່ດອກ. ສ່ວນຫຼາຍຄັນນີ້ແມ່ນສົ່ງສຽງກັບໂທເນາະ ນ້ອງລ້ານເນາະ. ຄັນພິມມາແລ້ວບໍ່ຈັກເນາະ. ນ້ອງຂຽນບໍ່ເປັນພາສາໜັງສື ແມ່ນລັກສະນະແບບວ່າບໍ່ຮູ້ໜັງສືເນາະ. ແຕ່ວ່າ ຕາດັງເລີຍ ພູດຄຸຍໄດ້. ແຕ່ວ່າເວົ້າລົມໄດ້ ພູດຄຸຍໄດ້. ຖ້າວ່າພິມມານີ້ຊິບໍ່ ນ້ອງຊິອ່ານບໍ່ໄດ້ພີ່ນ້ອງ. I don't know I don't know ແລ້ວກໍພິມມາ. ກິນເຂົ້າກິນນ້ຳຮຽບຮ້ອຍແລ້ວບໍ່? ຍັງ. ຍັງບໍ່ໄດ້ກິນ. ອ້າຍ ເປັນໃດກໍບໍ່ກິນ? ບໍ່ມີອາຫານກິນ. ບໍ່ມີອາຫານກິນ. ບໍ່ໄດ້ໄປຫາຢູ່ຫາກິນບໍ່? ບໍ່. ມີຢູ່ຕິບ່ອນຫາສອດຫາສະ ແບບຫາຜັກຫາຫຍ້າມີບໍ່ ຢູ່ບ້ານນ້ອງ? ມີ. ໄກບໍ່ນ້ອງ? ບໍ່ໄດ້ໄກ. ບໍ່ໄດ້ໄກ. ໄປບໍ່ ໄປຫາກິນມື້ນີ້ ຊວນຊິພາໄປ. ຊິພານ້ອງເຂົ້າປ່າ. ໄປບໍ່ລະ? ບໍ່ໄປ. ເປັນອະໄລ ຢ້ານບໍ່? ໜາວບໍ່? ຂີ້ຄ້ານ. ຂີ້ຄ້ານຢາກໄປ. ແມ່ນ. ອາກາດໜາວແລ້ວບໍ່ຢາກໄປ. ອາກາດໜາວເດ້ ບ່າວໄທເອີຍ ເຂົາວ່າ. ບໍ່ ມື້ອື່ນເພິ່ນກໍຊິໄດ້ມີອາຫານກິນເດ້ ເພິ່ນກໍບໍ່ໄປແລ້ວເນາະ. ມື້ອື່ນມີງານເນາະ ມີງານກິນງະບໍ່? ບຸນແມ່ນບໍ່? ອັນນີ້ ບຸນບ້ານເນາະ. ບຸນບ້ານຂອງເພິ່ນແມ່ນບໍ່? ບຸນບ້ານ ບຸນບ້ານ ບໍ່ຢ້ານໃຜເຂົາວ່າ. ບຸນບ້ານຂອງຊົນເຜົ່າ ຊົນເຜົ່າມັງກອງ. ເປີດປະຕູເລົ້າບໍ່? ບໍ່ແມ່ນເນາະ. ກິນງະ ແຕ່ວ່າລັກສະນະແບບເປີດປະຕູເລົ້ານັ້ນແຫຼະ ເຂົາເຈົ້ານີ້ ຮີດຂອງເຂົາເຈົ້ານີ້. ອາດຈະແມ່ນ ຄື ພີ່ນ້ອງເອີຍ ເວົ້າບໍ່ຄືກັນ. ຄືແບບຊຸນ້ອງເວລາກິນງະ ຫຼືວ່າຊຸນ້ອງເຮັດບຸນບ້ານນີ້ ຊຸນ້ອງໄປບ້ານອື່ນບໍ່ໄດ້ບໍ່? ຕະເຕະບໍ່? ຕະເຕະລໍບໍ່? ເຕະວິນ ອອກບໍ່ໄດ້ບໍ່? ເຕະບໍ່? ເຕະ. ອໍ ອອກໄດ້ ອອກໄດ້. ເອີ. ແຕ່ບາງບ່ອນພັດບໍ່ໄດ້ເດ້. ເຫັນເຂົາເຈົ້າອັນນັ້ນເນາະ ບໍ່ກ້ອຍ. ບາງບ່ອນ ບາງບ່ອນບາງເຂດ ບາງເຂດນະ ບາງໝູ່ບ້ານ. ເອີ ເວລາບຸນອັນນີ້ແຫຼະ ບຸນກິນງາແຫຼະ ໄປໃສບໍ່ໄດ້. ໄປໃສບໍ່ໄດ້ເດ້ ບາງບ້ານ. ເຂດຕ່າງອາໄລນີ້ເດ້ ຄືໄດ້ຍິນຢູ່ ໄປບໍ່ໄດ້ຄືກັນ. ແມ່ນ. ຕ້ອງກຽມ ຕ້ອງກະກຽມເຄື່ອງຂອງ. ເພາະວ່າເວລານັ້ນເຂົາຈຳຮີດຈຳພີເດ້ ເຂົາຕ້ອງແນະນຳເປັນລັກສະນະແບບນັ້ນ. ເຂົາເຮັດຫຍັງແດ່ ເຂົາຈຳ ເຂົາເຮັດອັນນີ້ ຮີດຂອງອັນນີ້ນະ ເຂົາເຮັດຫຍັງແດ່ຕອນແລງ? ເຂົາໄດ້ເຮັດຫຍັງບໍ່? ບໍ່. ບໍ່ໄດ້ເຮັດຫຍັງ. ໂອ້ ຢ້ານວ່າແບບກະກຽມເຄື່ອງຂອງອີ່ຫຍັງສະດອກ ບໍ່ມີ. ບໍ່ມີ. ຄິດວ່າ ກຽມຫົວໃຈໃຫ້ວ່າງ. ກຽມຫົວໃຈໃຫ້ວ່າງກ່ອນບໍ່? ເຮັດກະຕໍກະຕົ້ມ ມັນບໍ່ໄດ້ເຮັດເນາະ. ເຂົ້າຕົ້ມເຮັດບໍ່ ເຂົ້າຕົ້ມ? ເຮັດຢູ່. ນີ້ ເຮັດແລ້ວ ເຮັດແລ້ວລະ? ຍັງ. ຕອນໃດຊິເຮັດນະ? ເຂົ້າຕົ້ມ. ຕອນແລງ. ເຮັດເຂົ້າຕົ້ມ. ຕອນແລງ. ຕອນແລງເຮັດແລ້ວ ແລ້ວກໍຕົ້ມໄວ້. ຢ້ານໄວ້ຕອນນີ້. ເຂົ້າຕົ້ມໃນພາສາເຂົາເຈົ້າເອີ້ນວ່າແນວ ເຂົ້າຕົ້ມ ພາສາພີ່ນ້ອງເອີ້ນວ່າແນວ ແບງ. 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 ແບງເຄິ່ງ. ແບງ ແບງເຄິ່ງ. ແບງ ເຂົ້າຕົ້ມ ແບງມາພີ່ແນ່ກັນແນ່ນ. ເຂົ້າຕົ້ມເອີ້ນວ່າແບງ ພີ່ນ້ອງເອີຍ ບອກເລີຍ. ແບງເຄິ່ງ ແບງເຄິ່ງ. ມີຫຍັງແດ່ລະກິນ ມີແຕ່ຊີ້ນງົວ ຊີ້ນຄວາຍຫັ້ນບໍ່? ມີແຕ່ຊີ້ນງົວ. ຊີ້ນງົວ. ຊຸມນ້ອງເອົາຈັກແສນຊີ້ນງົວນະ? ແສນໜຶ່ງ. ແສນໜຶ່ງ. ປະຊຸມກັນທັງໝູ່ບ້ານບໍ່ ຫຼືວ່າໄປຊື້ໃນຕະຫຼາດເອົາບໍ່? ບໍ່. ເຂົາອອກເງິນກັນ. ອອກເງິນຊື້. ແມ່ນ. ໂອ້ ລັກສະນະແບບຈົດຊື່ໃຜຊິເອົາເນາະ. ແບບຕົກພູດ. ຕົກພູດ. ຕົກພູດ. ເອີ້ນວ່າທາງນີ້ເຮົາຕົກພູດ ພີ່ນ້ອງເອີຍ. ຕົກພູດໃສ່ວ່າຜູ້ໃດຊິເອົາຈັກພູດ ຈັກພູດ. ຈັກພູດ ພູດລະແສນບໍ່ເຂົາ ບໍ່ໜຶ່ງລະ ພູດໜຶ່ງແສນໜຶ່ງ. ປະມານເທົ່າໃດເຮີ້ຍ? ມັນ 30 ບໍ່ 200. ປະມານ 200 ພີ່ນ້ອງເອີຍ. 200. ພູດໜຶ່ງ 200 ຫຼືວ່າ 150 ນີ້ແຫຼະ. ກະກຽມໃຫ້ຍັງໄປບອກຜູ້ບອກຜູ້ບ່າວມາເບິດແລ້ວບໍ່? ບໍ່ມີຜູ້ບ່າວຊິບອກ. ບໍ່ມີຜູ້ບ່າວຊິບອກ. ເອົາ ບອກ FC ຊະ ເອົາ ບອກ ບອກແດ່ ໃຜຢາກມາ. ບອກ FC ມື້ອື່ນມາກິນຊີ້ນງົວນຳນ້ອງເດີ. ບອກ FC FC ເພິ່ນເບິ່ງຫຼາຍເດ້. ຊວນເພິ່ນແດ່. ບາງທີ ຊວນເພິ່ນມາຫຼິ້ນບຸນບາດ. ເຂົາວ່າຈັ່ງໃດກໍຊວນນະ ຊວນ FC ມາດູ. ບໍ່ຮູ້ຊວນ. ບໍ່ຮູ້ຊວນ. ບໍ່ເດີ ບໍ່ຈາດຕະແກງເດີ. FC ໃຜຢາກມາກໍມາເດີວ່າ ມາຫຼິ້ນບຸນບ້ານຂ້ອຍເດີ. ເພິ່ນບໍ່ກ້າເວົ້າ ເວົ້າບໍ່ເປັນເນາະ. ເນາະ ເຂົາເຈົ້າເປີດເພງເດີພີ່ນ້ອງເອີຍ ບຸມບຳບຸມບຳຢູ່ ບ່າວຜູ້ໄທເຕັ້ນໄປນຳເດີ. ມື້ນີ້ຢູ່ເຮືອນເບິດທຸກຄົນບໍ່ ຢູ່ເຮືອນນ້ອງນະ? ບໍ່ມີໃຜອອກສວນເນາະ? ແລ້ວເບິດແລ້ວບໍ່ນ້ອງຫຼ້າ ຮົ້ວສວນ ປູກໝອງປູກມັນແລ້ວເບິດແລ້ວບໍ່? ຍັງບໍ່ແລ້ວ. ຍັງບໍ່ແລ້ວ. ເປັນແນວໃດ ບໍ່ມີຄົນບໍ່ ຫຼືວ່າລຳມັນເບິດບໍ່? ບໍ່ມີລຳມັນບໍ່? ບໍ່ມີ. ລຳມັນມັນບໍ່ງາມເນາະ ປູກໃຫ້ເຂົາເບິດ. ຊຸນ້ອງກົນເບິດແລ້ວຕິ ຊຸນ້ອງກົນນະ? ເບິດແລ້ວ. ໄດ້ຈັກລ້ານ? ໄດ້ຈັກລ້ານ? 5 ລ້ານ 6 ລ້ານບໍ່ ຫຼື 10 ລ້ານ? ເພາະວ່າລາຄາມັນກໍບໍ່ແພງພີ່ນ້ອງເອີຍ. ຄັນວ່າຊິໄປຂາຍມັນກໍບໍ່ພໍໄດ້ຫຼາຍພໍພິລຶກ. ມັນນະ ມັນສຳຄັນກວ່າຂ້ອຍເນາະ. ສະແດງມື້ອື່ນນີ້ກໍຕ້ອງໄດ້ຢູ່ເຮືອນອີກແລ້ວເນາະ ບໍ່ໄດ້ໄປໃສອີກເນາະ. ຄົນຄືຊິຫຼາຍເນາະ ແຕ່ລະປີຫຼາຍບໍ່ຄົນມາກິນນີ້ ມາກິນງານນີ້? ຢູ່ເຮືອນຂ້ອຍບໍ່ມີຄົນ. ອໍ ບໍ່ມີ. ບໍ່ແມ່ນບໍ່ໄດ້ບອກເຂົາບໍ່? ບໍ່ໄດ້ບອກໃຫ້ເຂົາມາບໍ່? ບອກ ແຕ່ເຂົາບໍ່ໄດ້ໄປ. ອໍ ບາງທີກະເຮືອນເຮົາບໍ່ມີ ກະບາງທີກະໝູ່ບໍ່ມາເນາະ. ເພາະວ່າມັນຊີ້ນບໍ່ຫຼາຍ ມັນຫຍັງກະ ເຂົາເຈົ້າກະເກງໃຈແດ່ພີ່ນ້ອງເອີຍ. ໂອ້ ແບບນັ້ນເນາະ. ບຸນບ້ານນັ້ນ ກາງເວັນນະ ເຂົາກິນເຮືອນໃຜເຮືອນມັນບໍ່ ຫຼືວ່າເລາະໄປແຕ່ລະເຮືອນ ແຕ່ລະຫຼັງຄາ? ກິນເຮືອນໃຜເຮືອນມັນ. ເຮືອນໃຜເຮືອນມັນ. ມາຕອນແລງເດ້ ໄປກິນນຳກັນບໍ່? ຕອນແລງບໍ່ມີ. ບໍ່ມີເນາະ. ກິນແຕ່ກາງເວັນ. ກິນແຕ່ກາງເວັນແລ້ວ. ຢ້ານວ່າຕອນແລງແລ້ວໄວລຸ້ນລວມຕົວກັນກິນນຳກັນ ເປີດເພງເປີດຫຍັງຊັ້ນດອກ. ຢ້ານວ່າແບບແລງໆ ແລ້ວຜູ້ບ່າວເຂົາເລາະຫາຜູ້ສາວແມ່ນບໍ່? ຜູ້ສາວບ້ານອື່ນກໍມາບໍ່? ມາ. ຜູ້ບ່າວຜູ້ສາວຄືຊິເຕັມຕຶງຢູ່ເດ້ພີ່ນ້ອງເອີຍ. ວ່າບຸນບ້ານໃນເຂດຊົນນະບົດຊິເປັນແບບໃດທຸກຄົນ. ແມ່ນເດ້ ຂ້ອຍກໍຍັງບໍ່ເຄີຍ. ມັນຈະຄືກັນ ຫຼືວ່າແຕກຕ່າງຈາກໝູ່ບ້ານເຮົາ ຫຼືວ່າຈັ່ງໃດເນາະ? ແຕ່ລະເຂດແຕ່ລະເຜົ່ານີ້ຕ່າງກັນເດ້ເນາະ. ແມ່ນ. ກິນກໍຕ່າງກັນພີ່ນ້ອງເອີຍ ເພາະວ່າ ທີມງານກໍຍັງບໍ່ເຄີຍມາກິນເນາະ ທີມງານກໍ ບໍ່ວ່າກິນແນວໃດ ກິນແລ້ວກໍງະບໍ່? ກິນແລ້ວງະຫຍັງນ້ອງ? ກິນໃສ່ປາກບໍ່? ງະອັນຊີ້ນງົວຊີ້ນຄວາຍບໍ່? ຊື່ບຸນບໍ່? ງະ ງະ ຊື່ບຸນບ້ານບໍ່? ເຂົາວ່າກິນງະ ກິນງະ. ແມ່ນແລ້ວ ຄັນວ່າແປມັນເປັນພາສາລາວ ບຸນບ້ານ. ແບບຊື່ບຸນເນາະ ວ່າລັກສະນະວ່າຊື່ບຸນ. ຢ້ານວ່າເຂົາງະບັງຄະລາມເນາະ ເອີ້ນວ່າກິນງະເລີຍ. ກິນງະ ກິນງະວ່າຊັ້ນ. ບໍ່ມີບໍ່ ບາດຊັ້ນບັງຄະລາມເນາະ ແມ່ນເຂົາເອີ້ນນະ? ບໍ່ມີແລ້ວ. ບໍ່ໄດ້ເຮັດບໍ່? ມີກະບັງ ບໍ່ແມ່ນ ມີກະບັງ ແຕ່ບໍ່ມີກະບັງ. ບຸນອັນນີ້ນະ. ນ ຢູ່ບ້ານຕຳຫຼວດພຸ້ນ ໄປຕັດກະບັງ. ໂອ້ຍ ໄມ້ພຸງໄມ້ຟາງບໍ່ມີແຖວນີ້ເນາະ. ໄປຕັດໄກເນາະ. ບໍ່ມີແຖວນີ້ເນາະ. ຕັດໄກກໍເລີຍບໍ່ໄດ້ເຮັດ ເພິ່ນວ່າຫາໄມ້ຍາກ. ສ່ວນຫຼາຍມີແຕ່ເຂົ້າຕົ້ມແຫຼະ ຫາເກັບໃບແຄມໃບຫຍັງມາຫໍ່ເນາະ. ໂອ້ ພີ່ນ້ອງເອີຍ ແມ່ນໆ. ຫຸດອັນນີ້ນະ ເຂົາຫຸດເຂົ້າແລ້ວຈຶ່ງກິນເນາະ. ຖ້າຫຸດເຂົ້າຍັງບໍ່ແລ້ວກໍຄືແບບ ຖ້າມີຫຼັງຄາໃດຫຼັງຄາໜຶ່ງນີ້ຫຸດຍັງບໍ່ແລ້ວກໍຄືກິນບໍ່ໄດ້ບໍ່? ຕ້ອງກິນເບິດທັງໝູ່ບ້ານ ຫຸດແລ້ວແລ້ວເນາະ ເຂົ້າແລ້ວເນາະ. ສະແດງວ່າ ເປັນບຸນບ້ານ ສຳເລັດເກັບເຂົ້າລຽບຮ້ອຍເບິດທຸກຄົນເນາະ. ແມ່ນ. ຈຶ່ງສາມາດກິນໄດ້. ຖ້າຍັງບໍ່ເບິດກໍຄືກິນບໍ່ໄດ້. ບຸນບ້ານ ບຸນສາມັກຄີ ຕ້ອງກິນທັງໝູ່ບ້ານ. ແມ່ນໆ ພີ່ນ້ອງເອີຍ. ຜູ້ໃດນະ ນ້ອງຂອງນ້ອງບໍ່? ບໍ່. ຜູ້ໃດ? ຄົນຢູ່ບ້ານນີ້? ຄົນບ້ານນາລ່ອງ. ເອີ ຄົນບ້ານນາລ່ອງ. ມາອີ່ຫຍັງນີ້ ມາຫຼິ້ນບໍ່? ມາຫາຜູ້ສາວບໍ່? ຜູ້ບ່າວນ້ອງບໍ່? ພີ່ນ້ອງບໍ່? ເອີ ເຂົາເຈົ້າມາຫຼິ້ນເນາະ. ຜູ້ບ່າວບໍ່ໄດ້ມາຫຼິ້ນນຳບໍ່ຄືນນີ້? ບໍ່ມີ. ບໍ່ມີ. ໂອ້ຍ ເຊື່ອໄດ້ຢູ່ບໍ່ພີ່ນ້ອງເອີຍ? ໂອ້ຍ ໄດ້ເບົາ ຈັກທີເລີຍ. ເປີດເພງຕະຫຼອດເນາະ ທຶມໆໆຢູ່. ມື້ອື່ນນີ້ຄືຊິເປີດເພງເບິດມື້ເລີຍເນາະ ຢູ່ບ້ານນີ້ເນາະ ແມ່ນບໍ່? ແມ່ນ. ຢູ່ເຮືອນນ້ອງກໍມີຕິຕູ້ນະ ເປີດມີແລ້ວບໍ່? ບໍ່ມີ. ບໍ່ມີ. ມີແຕ່ຕູ້ໃສ່ເຄື່ອງ ເດ້ຕູ້ ເປີດບໍ່ໄດ້ ມີແຕ່ຕູ້ຕັ້ງໂທລະທັດ. ສະແດງວ່າມື້ອື່ນນີ້ມີແຕ່ກິນຊີ້ນຊື່ໆ ເພງນະຟັງຢູ່ເຮືອນເຂົາເຈົ້າກໍໄດ້ເນາະ ກິນຊີ້ນຢູ່ນີ້ກໍເພງນະຟັງຢູ່ພຸ້ນ ແລ້ວກໍເຕັ້ນຢູ່ພີ້. ເອີ ແມ່ນ ດົນແຕ່ເຫິງແຫຼະ. ເພາະວ່າຢູ່ເຮືອນນ້ອງບໍ່ມີຕູ້ ກໍເລີຍງານບຸນບ້ານກໍຄືຊິບໍ່ໄດ້ເປີດເພງ ອາໄສແຕ່ວ່າຟັງເພງໝູ່ເປີດແລ້ວກໍເຕັ້ນຢູ່ພີ້. ເອີ ມີດົນຕີໃນຫົວໃຈ. ເອີ ສະແດງວ່າມື້ແລງນີ້ຜູ້ບ່າວຜູ້ສາວເຂົາເຈົ້າມາຫຼິ້ນນຳກັນແນ່ເນາະ ແມ່ນບໍ່ນ້ອງຫຼ້າ? ບຸນກິນງານີ້ແມ່ນບໍ່? ຜູ້ບ່າວຜູ້ສາວບ້ານອື່ນເຂົາມາຫາກັນບໍ່? ບໍ່. ຢ້ານວ່າບຸນບ້ານແຫຼະມີລຳວົງມາຊະດອກ ມີຕູ້ຊິເປີດ. ຄິດວ່າແບບຊຸນ້ອງນີ້ ຄືງານບຸນກິນງາແບບນີ້ນີ້ ຄືຕົວຢ່າງວ່າ ຜູ້ໃດມີຊູ້ມີແຟນກໍມາຫາກັນບໍ່ ແມ່ນບໍ່? ແບບມື້ບຸນມາຫາໄດ້. ແຕ່ຂ້ອຍບໍ່ມີ. ແຕ່ວ່ານ້ອງນະບໍ່ມີ. ບໍ່ມີ. ຢາກໄດ້ຢູ່ບໍ່ລະ? ຢາກໄດ້. ເອົາ ມັກຢູ່ບໍ່ທີມງານຊຸມອ້າຍນີ້? ມີຄົນໂສດຢູ່ເດ້ທີມງານຊຸມອ້າຍ. ມັກ. ນ້ອງວ່ານ້ອງຍັງໂສດຢູ່ພີ່ນ້ອງເອີຍ. ຖາມວ່າມັກບໍ່ທີມງານ ກໍວ່າມັກເພິ່ນວ່າ. ສາມຄົນນີ້ມັກຜູ້ໃດ? ເອີ ຜູ້ໃດກໍໄດ້. ເອີ ອ້າວ ຜູ້ໃດກໍໄດ້ ມີແຕ່ຄົນມີເມຍແລ້ວກໍຊິເອົາບໍ່? ມີເມຍກໍເອົາ. ເອີ ບໍ່ຕິຫຍັງ. ມີເມຍກໍເອົາເນາະ. ແມ່ນ. ໂອ້ ພີ່ນ້ອງ ວ່າຫຍອກນ້ອງນະພີ່ນ້ອງເອີຍ. ເວົ້າຫຍອກກັນ. ຄົນບໍ່ຫຍອກເພິ່ນ ນ້ອງນັ່ງຄົນດຽວ ເພິ່ນຢ້ານນ້ອງເຫງົາ. ຢ້ານເພິ່ນອາຍແນ່ເນາະ. ແມ່ນ ໆ ສາມສີ່ຄົນລຸມຖ່າຍເພິ່ນຜູ້ດຽວ ເພິ່ນກໍຈົນເວົ້າບໍ່ເປັນເລີຍ. ມື້ກ່ອນໄປເຈີຢູ່ເພິ່ນຢູ່ບ່ອນຕັກນ້ຳເນາະ ບາງຄົນເນາະ. ແມ່ນ. ໄປແບບບັງເອີນເຈີກັນ ສາມສີ່ຄົນ ວຸ່ນວາຍຂະໜາດ ພີ່ນ້ອງເອີຍ. ໃຜໄດ້ເບິ່ງຄລິບກ່ອນຄືຊິມີແຕ່ສຽງຫົວ ຄລິບນັ້ນ. ສຽງຫົວນະ ປາດ ຈັກຊິຖ່າຍຜູ້ໃດບໍ່ ຄັກອີ່ຫຼີ. ໃຜກໍອາລົມຄ້າງເບິດ. ຟິວຍັງຄ້າງ. ເພາະວ່າ ໄປຕັກນ້ຳອີກບໍ່ຕອນແລງນະ? ໄປຕັກ. ຈັກໂມງໄປຕັກນະ? ບໍ່ຮູ້ແຫຼະ. ຕັກບ່ອນໃດ? ຕັກບ່ອນອັນນັ້ນບໍ່? ບ່ອນທາງເຮົາ ສາວມຶກສາວດີພາໄປຫັ້ນບໍ່? ອໍ ແມ່ນ. ໂອ້ ໄກເຕີບເນາະ ຕັກພຸ້ນເນາະ. ໂອ້ ວ່ານ້ອງຊິໄປມື້ນັ້ນ ໄປເຈີພໍດີ. ເຂົາແຮງເວົ້າກັນ ແຮງມີແຕ່ຫົວບາດນີ້ ພາກັນຫົວແຕ່ພື້ ພີ່ນ້ອງເອີຍ. ເຈົ້ານ້ອງຍ່າງໄປບໍ່? ຂີ່ລົດ. ເອົາ ຍ່າງບໍ່ໄຫວ. ມັນໄກເນາະ. ໄກເດ້ ເພື່ອຊິຮອດ. ບັດອາບນ້ຳນີ້ຊະ ນ້ອງອາບໃສນ້ອງ? ອາບຢູ່ນ້ຳເຊ. ອັນນ້ຳເຊນີ້ ຍ່າງລົງ? ບໍ່. ຂີ່ລົດອີກ. ຂີ່ລົດຈັກໄປອາບຢູ່ຂົວພຸ້ນ. ແມ່ນ. ປ້າ ໄກເຕີບເດ້ ຂີ່ທຸກມື້ທຸກມື້ເນາະ. ເຄິ່ງທາງພີ່ນ້ອງເອີຍ ລະຫວ່າງເຂົ້າເມືອງກັບມາພີ້ເຄິ່ງທາງ. ໄປອາບນ້ຳໄກປານນັ້ນ ຊິນ້ອງບໍ່ຢ້ານບໍ່? ແບບວ່າມີໂຈນລັດທາງບໍ່ມີ ບໍ່ຢ້ານບໍ່? ບໍ່. ບໍ່ຢ້ານອີກ. ໄປຫຼາຍຄົນບໍ່ນ້ອງຫຼ້າ? ສອງຄົນ. ສອງຄົນ. ນ້ອງໄປກັບໃຜ ກັບໝູ່? ກັບໝູ່. ໂອ້. ໄປແບບອາບຄ່ຳໆ ກໍບໍ່ໄດ້ກ້າແລ້ວເນາະ ມັນໄກເນາະ. ໄປແຕ່ 4 ໂມງບໍ່ 3 ໂມງແລງບໍ່ອາບນະ? ດຳລົງຊີວິດແບບດັ້ງເດີມເນາະ. ອາບນ້ຳຫ້ວຍ ນ້ຳຄອງ ນ້ຳເຊ. ນ້ຳເຊໄຄແນ່ເນາະ. ອັນນ້ຳຫ້ວຍໂຕນີ້ນີ້ບໍ່ຢາກປານໃດ ພີ່ນ້ອງເອີຍ ເພາະມັນໃກ້ບ້ານ. ເອົ້າ. ນ້ຳຫ້ວຍກະ ນ້ຳຫ້ວຍນີ້ຢູ່ນີ້ເນາະ ຕິດແຄມບ້ານນີ້ ນ້ຳຫ້ວຍເນາະ. ໂດຍ ໂຕນີ້. ນ້ຳກໍນ້ຳເປື້ອນແຫຼະ ນ້ຳໄຫຼນ້ຳຫຍັງ. ຮະ ພີ່ນ້ອງເອີຍ ກະຖາມຂ່າວໆນ້ອງສາວຫຼານ ມາຖາມສະຖານະຫົວໃຈ ນ້ອງກະຍັງໂສດຍັງວ່າງຄືເກົ່າ ພີ່ນ້ອງເອີຍ. ກະພິເສດເພິ່ນກະຕ້ອງການຄົນມາກອດ ຄົນຮູ້ໃຈເພິ່ນລະພີ່ນ້ອງ. ຄລິບນີ້ບ່າວໄທກະຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບພີ່ນ້ອງ. ຢູ່ດີມີແຮງ ເຮັງໆລວຍໆ ເບິດສູ່ຄູ່ສູ່ຄົນພີ່ນ້ອງ. ບາຍບາຍແນ່ນ້ອງ. ບາຍບາຍ.